ປົ່າແຄນງ່າຍໆ ພຽງເຮັດຕາມຄລິບນີ້ເລີຍເດີ້. ມາຊ້ອມຢູ່ສາມສຽງ ນັ້ນກໍຄື ລາ ຊອນ ມີ ປະກອບໃສ່ກັບຈັງຫວະເມທານອມ. ອື່ນໝົດ ເຮົາຈະຕ້ອງປິດສອງສຽງກ່ອນຢູ່ເບື້ອງຂວາມື ນັ້ນກໍສຽງທີ 6 ແລະກໍສຽງທີ 7 ເພື່ອໃຫ້ມັນເປັນຈັງຫວະທີ່ມ່ວນຂຶ້ນ. ລາແມ່ນຢູ່ເບື້ອງຂວາມື ແມ່ນລູກທີ 3 ສຽງຊອນແມ່ນລູກທີ 2. ເຮົາມາທົດລອງເລີ່ມລາ ແລະ ຊອນນຳກັນ. ນັ້ນກໍຄືລາຊອນ. ຕໍ່ໄປເຮົາຈະເພີ່ມຈັງຫວະເຂົ້າໄປ ກໍຄື ລາ ລາ ຊອນ ລາ ລາ ຊອນ. ເນາະ ເພື່ອໃຫ້ມັນມ່ວນ ລາ ລາ ຊອນ ລາ ລາ ຊອນ. ເຮົາຈະເພີ່ມສຽງມີເຂົ້າມາ ນັ້ນກໍຄືຢູ່ເບື້ອງຊ້າຍມືລູກທີ 3 ກໍຄືຢູ່ນາງ ໂດຍໃນການເປັນຈັງຫວະ ລາ ຊອນ ມີ ລາ ລາ ຊອນ ມີ ລາ. ເຫັນແລ້ວແມ່ນບໍ່ວ່າທຸກຄົນ ການເປົ່າແຄນບໍ່ແມ່ນເລື່ອງຍາກເລີຍ, ພຽງແຕ່ເຮົາເຮັດຕາມຂັ້ນຕອນໃນຄລິບນີ້ ເຊິ່ງຈະເປັນພື້ນຖານໃນການເປົ່າແຄນໃນຕໍ່ໜ້າ. ຂໍຂອບໃຈ. Goodbye.